ຈາກວິດີໂອທີ່ແລ້ວທີ່ໂພສໄປ, ມື້ນີ້ຈະພາທຸກຄົນມາຕໍ່ EP 2 ໂຮມທົວກັນເລີຍ. ມາທຸກຄົນ, ຈະພາທຸກຄົນເຂົ້າໄປເບິ່ງໃນບ້ານວ່າເປັນຈັ່ງໃດ. ທີ່ຈິງເຮົາມາກັນສາມຄົນເນາະ, ລະບ້ານຫຼັງນີ້ຈະມີສອງຫ້ອງນອນ ລະໜຶ່ງຫ້ອງນ້ຳ. ແຕ່ຍ່າງເຂົ້າມາກໍຈະເຫັນລະບຽງແບບນີ້ ແລ້ວກໍມີຕັ່ງມີອີ່ຫຍັງໃຫ້ນອນເບິ່ງວິວເລີຍເນາະທຸກຄົນ. ແຕ່ຈະເປັນງຽບໆໜ້ອຍໆໜຶ່ງ. ມາລະເຂົ້າໄປເບິ່ງທາງໃນ. ເປີດປະຕູມາກໍຈະເຫັນຫ້ອງນອນຢູ່ທາງຂ້າງນີ້ເລີຍເນາະທຸກຄົນ. ຫ້ອງກໍແອບໃຫຍ່ຢູ່ໃດ໋. ວ່າຫ້ອງນີ້ຈະບໍ່ມີຫ້ອງນ້ຳເນາະ, ແຕ່ວ່າຫ້ອງທີ່ຢູ່ຂ້າງໆ ເຂົາເຈົ້າຈະເຮັດເປັນແບບ private room ອີ່ຫຍັງຈັກຢ່າງ. ແລະຍ່າງຂຶ້ນມາເທິງກໍຄືແບບກວ້າງໂຄດໆ ແລ້ວກໍມີລະບຽງຢູ່ດ້ານນອກອີກ. ນີ້ຈະເປັນບ່ອນນັ່ງຫຼິ້ນເນາະທຸກຄົນ, ແລ້ວເບິ່ງທາງນອກກໍວິວໂຄດດີ ແລະມີລະບຽງທັງລຸ່ມທັງເທິງອີກ. ແລ້ວກໍຈະຍ່າງເຂົ້າໄປເບິ່ງເຮືອນຄົວເນາະ. ຈະມີແບບເຮືອນຄົວກໍໂຄດໃຫຍ່ ມີເຄື່ອງໃຫ້ຄົບໝົດທຸກຢ່າງເລີຍ. ມີຕູ້ຢອກຕູ້ເຢັນ ມີໝໍ້ມີຫຍັງ ຄືແບບມີຄົບທຸກຢ່າງໃຫ້ເຮັດຂອງກິນກິນຢູ່ໃນຫັ້ນໄດ້ເລີຍເນາະທຸກຄົນ. ມຸມບ້ານກໍຈະມັກມຸມນີ້ທີ່ສຸດ. ຍ່າງຂຶ້ນໄປກໍຈະເປັນຫ້ອງນ້ຳເນາະທຸກຄົນ. ຫ້ອງນ້ຳຈະໃຊ້ລວມກັນເນາະ ເພາະວ່າມັນມີຫ້ອງດຽວ. ຫ້ອງດຽວກໍໃຫຍ່ຢູ່ໃດ໋. ແລະຕໍ່ໄປກໍຈະເປັນຫ້ອງນອນອີກເນາະທຸກຄົນ. ແລ້ວກໍມີລະບຽງຢູ່ທາງນອກ ແຕ່ບໍ່ໄດ້ຖ່າຍໄວ້. ແຕ່ບໍ່ຄ່ອຍມັກປານໃດທີ່ບ້ານເຂົາເຈົ້າຈະໃຫ້ເຊັກອິນ 3 ໂມງ ແລ້ວກໍເຊັກເອົາ 10 ໂມງເຊົ້າເນາະທຸກຄົນ. ແບບໂຄດໄວເລີຍ. ແລ້ວມື້ນີ້ເຮົາກໍຈະເຮັດຂອງກິນອີ່ຫຍັງກິນຢູ່ບ້ານເອົາເນາະ ເພາະວ່າຂັບລົດອີ່ຫຍັງມາກໍເມື່ອຍໝົດມື້ແລ້ວ ຊົ່ວຊິໄດ້ເຂົ້າມາເຊັກອິນເລີຍ. ນີ້ກັບເຂົ້າຂອງເຮົາກໍແລ້ວແລ້ວທຸກຄົນ. ທຸກຄົນຄິດວ່າບ້ານຫຼັງນີ້ເປັນແນວໃດ? ແຕ່ລາຄາທີ່ເຮົາເຊົ່າໄປສອງຄືນກໍຄື 469 ຫຼຽນເນາະທຸກຄົນ. ວລັອກມື້ນີ້ກໍຈົບແລ້ວ, ດຽວມາເຈີກັນໃໝ່ວລັອກ day 2 ເດີ.